ສູ່ທາງລາຍການຊຸບເປີສະປາ. ມື້ນີ້ທາງຈານແດນພ້ອມດ້ວຍຄະນະທີມງານຊຸບເປີສະປາ ກໍໄດ້ນຳພາທຸກທ່ານມາທີ່ແຂວງຫົວພັນ ຊຶ່ງເປັນບ້ານເກີດທີ່ຖານບັນເກີດຂອງຂ້າພະເຈົ້ານັ້ນເອງເນາະ. ແລະ ນະປັດຈຸບັນນີ້ພວກເຮົາມາຢູ່ທີ່ບ້ານກ້າງ ຊຶ່ງເປັນບ້ານໜຶ່ງຂອງທາງສະຫາຍສ່ຽວໄມ້ຈັນ ທີ່ວ່າເປັນໝູ່ກັນຕັ້ງແຕ່ສະໄໝຍັງຮຽນ ແຕ່ຕອນຍັງນ້ອຍເນາະ ຕອນທີ່ນ້ອຍບໍ່ທັນກ້ອງ ແລະ ກໍຢູ່ກັບທາງສະຫາຍສຸກ ເຊິ່ງມື້ນີ້ດຽວເຮົາຈະໄປທັກທາຍກ່ອນວ່າໝູ່ຄູ່ເຫຼົ່ານັ້ນເຂົາເຈົ້າຊິພາທາງທີມງານຊຸບເປີສະປາຂອງເຮົາໄປພົບກັນທີ່ໃສ. ທັກທາຍສະບາຍດີເດີ ສະບາຍດີ ສະບາຍດີ. ສາມຄົນນັ້ນເປັນທີມງານຊຸບເປີສະປາທີ່ພ້ອມທີ່ຈະລຸຍຕໍ່ເນາະ ຫຼວງພໍ່ສາຍ ພະເອກຜູ້ເຫງົາ ຜີກັນກ່ອຍ ແລ້ວກະມິດໜຸ່ມຫົວລ້ານ ແລ້ວກະຕ້ອມຊຸບເປີສະປາ. ດຽວວັນນີ້ເຮົາຊິເອົານຳທີມຈາກມືກ້ອງເນາະ ສາຍສອນ ຊຶ່ງເປັນມືກ້ອງປັດຈຸບັນນີ້ ນີ້ເປັນສະຫາຍໄມ້ຈັນ ເຊິ່ງນະປັດຈຸບັນນີ້ກໍຖືວ່າເວລາຜ່ານມາດົນນານພໍສົມຄວນ. ດຽວເຮັດວຽກຫຍັງ? ມື້ນີ້ພວກເຮົາຊິໄປ ເຂົາຮ້ອງຫຍັງວະ ງົມປາ. ມື້ນີ້ຈະພາທີມງານທຸກໆທ່ານໄປພົບກັບການງົມປາ ຫຼືວ່າຈັບປານັ້ນເອງ ຢູ່ໃນນ້ຳ ໂດຍທີ່ວ່າພວກເຮົາຈະບໍ່ໄດ້ໃຊ້ແຫ ບໍ່ໃຊ້ອຸປະກອນໃດທັງໝົດ ຈະໃຊ້ສອງມືນີ້ ທີ່ຈະໄປພິສູດສີມືກັນວ່າ ຕັ້ງແຕ່ຍຸກນັ້ນຈົນມາຮອດຍຸກນີ້ ເຂົາເຈົ້າສອງຄົນນີ້ຍັງຊິສູ້ກັບຈານແຕນໄດ້ຫຼືບໍ່ ແລະ ທີມງານຊຸບເປີສະປາເນາະ ລໍເບິ່ງວ່າຜູ້ໃດຊິຫາປາໄດ້ຫຼາຍກວ່າກັນເນາະ. ດຽວຕິດຕາມຊົມພ້ອມໆກັນ. ເອົາສີຟ້າ ເສື້ອສີຟ້າ. ປາເຂ່ງ ປາເຂ່ງ. ໂອ້ຍ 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 ມັນຫຍັງປາ? ສົງໄສອີປູກັດ. ໂອ້ຍ ຫຼຸດ. ເອົາລະ ເອົາລະ. ເອີຍ ປາຍັງ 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 ປາຍັງ. ເອົາ ເອົາເລີຍ ທັນແລ້ວ. ໂອ້ຍ ໂອ້ຍ ຫຼຸດ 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 ຫຼຸດຕົວໜຶ່ງ. ໂອ້ ງົມເອົາເລີຍເນາະ ໂຫດ. ປາກັດມື ອີກແລ້ວ ອີກແລ້ວ. ເອີຍ ເອົາ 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 ບໍ່ໄດ້ຊ້ຳ ຫຼຸດ ຫຼຸດ ຫຼຸດ. ໂອ້ຍ ເຄີຍມ່ວນເລີຍ ແຕ່ນ້ຳເປື້ອນເນາະ. ໂອ້ຍ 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 ມີຫຍັງວະ ແຕ່ດິນນ້ຳເດີ. ມາຫາເພິ່ນ ເພິ່ນບໍ່ໄດ້ ເພິ່ນບອກ ແບບຫຼາຍຄົນນີ້ໄດ້ຫຼາຍກວ່າ. ໂອ້ ໂຕໃຫຍ່ເລີຍ. ໂອ້ຍເນາະ ເປັນໃດ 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 ເປັນໃດ? ໂອ້ ປາຫຼາຍ ປາຫຼາຍ. ກຳລັງ ເອີ ກຳລັງຈັບປາຢູ່. ໂອ້ ປາມັນໂຕໃຫຍ່ຫຼາຍ ມັນຍາກ ມັນບໍ່ມີແຮງອະມັນນະ. ເອີ ຢ້ານບໍ່ລອດ ມັນ ໄປຈັບປາໄປດຶງຂອງຕົວເອງ. ເອີ. ໄດ້ຄືປາແຕ່ວ່າໃຫຍ່. ດຽວນີ້ມີປາຫຼາຍເດ້. ປາຍັງ ປາຍັງ. ສົງການປີນີ້ເປັນການຫຼິ້ນສົງການທີ່ວ່າຄ່ອນຂ້າງມີເຫດມີຜົນ. ບໍ່ໄດ້ຫຼິ້ນນ້ຳແບບຄົນອື່ນອີກ ປຽກນ້ຳແບບໃຫ້ມັນມີຄຸນປະໂຫຍດ ແລ້ວກໍບໍ່ຫຼິ້ນນ້ຳສະອາດອີກເລີຍ ຕ້ອງຫຼິ້ນນ້ຳແບບສຸດຍອດ. ເອົາໄປສູ້ໄປ. ມັນມີໄຂ່ເລີຍ ໄຂ່. ອັນນີ້ຖືວ່າໂຕໃຫຍ່ສຸດແລ້ວນີ້. ໂອ້ ໃຫຍ່ ໃຫຍ່. ຂອງຄືໃຫຍ່ໆເດ້ ຂອງນີ້ ໃຫຍ່ສຸດຂອງກໍໄດ້. ເອີ ໄດ້ແລ້ວ ໄດ້ແລ້ວ. ໂອ້ ໄດ້ວຽກເສຍໃຈລະ. ໂອ້ ໂອ້ ໂອ້. ສຳລັບທ່ານຜູ້ຊົມ ມາຮອດນີ້ລາຍການຊຸບເປີສະປາຂອງພວກເຮົາກໍຕ້ອງຂໍລາທ່ານໄປກ່ອນ. ພົບກັນໃໝ່ໃນໂອກາດໜ້າ. ສຳລັບວັນນີ້ຕ້ອງຂໍຂອບໃຈທັງສາຍແມ່ຈັນ ແລະ ສາຍສຸຫຼາຍໆເດີ. Thank you. ບາຍບາຍ. ບາຍບາຍ. ຢ່າມາຢຽບຢ່ຳທັງຫົວໃຈອ້າຍໃຫ້ແຫຼກ ຢ່າເຮັດຄືອ້າຍແປກ ຄືລູກບໍ່ມີພໍ່ແມ່ ບໍ່ຮັກກະຢ່າຕາມໃຈເດີນ້ອງ ອ້າຍບໍ່ແຄ ຍັງມີອີ່ແມ່ ຍັງມີອີ່ພໍ່ທີ່ຢືນຂ້າງກາຍບໍ່ເຄີຍຫ່າງ. ຢ່າສະເປີ ຢ່າສະປາຄືໝາຂີ້ເຫື່ອຂ້າງທາງ ໃຜເຫັນກໍຫ້າວ ໃຜເຫັນກໍຢ້ານ ຄືນ້ອງຄົນລວງ ຢຸດສະເປີ ຢຸດສະປາກັບໃຈສາລາ ອ້າຍເປັນ.